ສົງໄສພາກັນກິນເຂົ້າກິນນ້ຳຢູ່ເນາະ ຍັງບໍ່ມີໃຜເຂົ້າມາ. ມື້ນີ້ຄູປິ້ງຊິມາເປີດຫ້ອງຮຽນສອນ. ກິນເຂົ້າກິນນ້ຳ ເຮັດວຽກແລ້ວລະ ມາເປີດຫ້ອງຮຽນສອນ. ຄູປິ້ງກໍຊິສອນໄປນຳ ຊິແຊຄວາມຮູ້ໄປນຳ ແລ້ວກໍຊິເຮັດວຽກໄປນຳ. ຄົນໜຶ່ງແລ້ວເຂົ້າມາ. ແມ່ນສະບາຍດີ ແມ່ນໃຜເນາະ? ກົດຄອມເມັນໄດ້ເດີ. ມື້ນີ້ຄູປິ້ງຊິມາແຊກ່ຽວກັບ ຄູປິ້ງຂຽນວ່າແນວໃດເມື່ອກີ້ນີ້ເນາະ? ແບບວ່າເຮົາຝຶກ ວິທີການຝຶກຕົວເອງມີສອງວິທີເນາະ ສຳຄັນເນາະ. ໄລຢູ່ເຟສນີ້ບໍ່ມີຄົນເຂົ້ານີ້. ກິນເຂົ້າກິນນ້ຳໝົດທຸກຄົນລະບໍ່? ເຮັດວຽກໄປນຳ. ຜູ້ໃດເປີດໜ້າເພຈຂຶ້ນມາ ຄັນເຫັນກໍຄອມເມັນຫາແດ່ເດີ. ນຸດ ກິນເຂົ້າແລ້ວຫວາ? ລະວັງເດີ ນັ່ງຢູ່ຊື່ໆ ບໍ່ກິນເຂົ້ານະ ເຈັບກະເພາະເດີ. ໜ້າຂາວໃສ ໜ້າຂາວໃສແທ້. ບໍ່ມີຫຍັງມາຂາຍດອກ ມາແຊຄວາມຮູ້ຫຼິ້ນໆ. ຄັນມີຄົນເຂົ້າມາວ່າສີ່ຫ້າຄົນແລ້ວຈຶ່ງຊິເວົ້າ. ວ່າສອງສິ່ງສຳຄັນໃຫ້ເຮົາຝຶກແຕ່ລະມື້ນີ້ມີຫຍັງແດ່ເນາະ? ກໍເຮັດວຽກໄປນຳ. ມັນຊິທັນແລ້ວບໍ່ນີ້ນະ. ໂອ້ ມື້ນີ້ຄືບໍ່ມີຄົນຫວາ? ສົງໄສກິນເຂົ້າກິນນ້ຳຢູ່ຕິນະ ຄາວຽກຕິນະ. ບໍ່ມີຄົນເຂົ້າມາກໍບໍ່ຮູ້ຊິເວົ້າໃຫ້ໃຜຟັງເນາະ ແລ້ວເວົ້າປະໄວ້ນີ້ແລ້ວໃຫ້ເຂົາເຈົ້າຟັງ. ເປັນອັນນີ້ແຫຼະ ເຂົາເຈົ້າວ່າຂາຍອອນລາຍທຳອິດເນາະ ເປີດຂຶ້ນມາບໍ່ມີໃຜເຂົ້າມາ. ເຮັດໃດຊິໄດ້ຂາຍເນາະ ເປີດຂຶ້ນມາບໍ່ມີໃຜຮອດເຂົ້າມາເບິ່ງຊ້ຳ. ເຂົາເຈົ້າລະເປີດກ້ອງເຂົ້າມາລະມີຄົນເຂົ້າບັກຫຼາຍໆເນາະ ບັດທີ່ເຮົາໄລຟ໌ລະບໍ່ມີຮອດຄົນຊິເບິ່ງເນາະນຸດເນາະ. ບັດເຮົາໄລຟ໌ລະບໍ່ມີຄົນຮອດຊິເບິ່ງ. ເຂົາວ່າຍາມນີ້ອັນເຟສບຸກນີ້ມັນປິດກັ້ນເນາະ ຖ້າວ່າຜູ້ໃດທີ່ວ່າເຂົາເຈົ້າຂາຍຫຼາຍໆຫັ້ນນະ ເຂົາຈະເປີດໃຫ້ຜູ້ນັ້ນ ຄ້າຍໆຄືເຮົາໄປເອົານ້ຳນີ້ແຫຼະເນາະ. ສົມມຸດວ່າມັນມີບວກນ້ຳບວກໜຶ່ງເນາະ ແລ້ວອັນເຮົາພາກັນໄປເອົານ້ຳໄປຫຼາຍຄົນເດ້ເນາະ ຜູ້ໃດໄປກ່ອນນະກໍຈະໄດ້ຫຼາຍເນາະ ເຂົາທັນຕັກເອົາໄດ້ຫຼາຍ. ເຮົາໄປນຳຫຼັງນະ ເຮົາບໍ່ທັນ ເຮົາກໍເປັນອັນນີ້ແຫຼະ ຈະບໍ່ມີຄົນເບິ່ງ ຈະບໍ່ມີຄົນເບິ່ງ ເຮົາຈະບໍ່ໄດ້ນ້ຳເນາະ. ເພາະວ່າອັນນີ້ເຂົາກໍສ້າງໂຊຊຽວມາໃຫ້ເຮົາຂາຍເຄື່ອງຂາຍຂອງ ຫຼືວ່າຜູ້ໃດດັງໆ ແລ້ວເວລາໄລຟ໌ສົດຄົນຈະມາເຂົ້າຫຼາຍ ເພາະວ່າໄປກ່ອນເດ້ ໄປກ່ອນໄດ້ປຽບ. ແຕ່ວ່າເຮົາມານຳຫຼັງ ເຮົາກໍສູ້ຕໍ່ໄປເນາະ ສູ້ຕໍ່ໄປ ເຮົາບໍ່ຕ້ອງທໍ້ເນາະ ເພາະວ່າມີວັນໜຶ່ງຕ້ອງເປັນຂອງເຮົາ ມີວັນໜຶ່ງຕ້ອງເປັນຂອງເຮົາ. ເຮົາເຮັດຫຍັງຊ້ຳໆຫຼາຍໆ ເຮົາເຮັດຫຍັງຊ້ຳໆ ອັນເກົ່າທີ່ເຮົາມັກ ເຮົາເຮັດຊ້ຳໆ ຊ້ຳໆຢູ່ຫັ້ນ ມີວັນໜຶ່ງຕ້ອງເປັນຂອງເຮົາ. ຂະໜາດອັນ ສະບາຍດີຕຸ້ຍ ຂະໜາດນ້ຳເນາະ ນ້ຳມັນເຊາະຫີນນະ ຄືເລື່ອງໜຶ່ງເຂົາເຈົ້າວ່າ ນ້ຳມັນເຊາະຫີນຫັ້ນນະ ຂະໜາດນ້ຳນີ້ເປັນຂອງແຫຼວເນາະ ຫີນເປັນຂອງແຂງເນາະ ເວລານ້ຳເຊາະມັນຫັ້ນນະ ບາງຫີນມັນກໍຍັງອັນ ກິນລຽບຮ້ອຍ ບາງຫີນມັນກໍຍັງແບບມັນໂປກອອກຫັ້ນນະເນາະ ມັນໂປກອອກ. ອັນນີ້ຄືກັນເນາະ ເຮົາມາໄລຟ໌ມື້ນີ້ມື້ໜ້າ ມື້ນີ້ມື້ໜ້າ ບໍ່ມີຄົນເບິ່ງບໍ່ເປັນຫຍັງ ບໍ່ມີຄົນແຊບໍ່ເປັນຫຍັງເນາະ ມີວັນໜຶ່ງເຂົາເຫັນໜ້າເຮົາຕະຫຼອດ ເຂົາສົງສານ ເຂົາຊິເຂົ້າມາ ເພາະວ່າອັນນີ້ເຂົາບໍ່ຮູ້ຈັກເຮົາເດ້ເນາະ. ອັນນີ້ກໍໄລຟ໌ຢູ່ເຟສແດ່ ບໍ່ຄ່ອຍມີໃຜເນາະ ຄັນໄລຟ໌ຢູ່ໜ້າເພຈມັນແທ້ຊິມີ ມັນບໍ່ຄ່ອຍມີໃຜມາ ເພາະວ່າບໍ່ມີອັນຂາຍເນາະ ບໍ່ມີອັນຂາຍນຳ ມາແຊຄວາມຮູ້ຊື່ໆ. ອັນນັ້ນແຫຼະເນາະ ເຮົາເຂົ້າມາໜ້າ ເຮົາເຂົ້າມານີ້ ອັນຕຸ້ຍກົດແຊໄວ້ເດີ ເພາະວ່າເຮົາບໍ່ຕ້ອງຍິງແອັດກໍໄດ້ ເຮົາແຊຊ່ວຍກັນກໍໄດ້. ມື້ນີ້ບໍ່ໄດ້ເອົາໂທລະສັບສອງໜ່ວຍມາແຊໄວ້ເນາະ ເຮົາກົດແຊໃຫ້ກັນແຫຼະເນາະ ເຮົາຊ່ວຍກັນກົດແຊໃຫ້ກັນ ເຮົາບໍ່ຕ້ອງຍິງແອັດກໍໄດ້. ເຮົາຕ້ອງຄ່ອຍເຮັດຄ່ອຍໄປເນາະ ບໍ່ຕ້ອງໄປເຮັດ ບໍ່ຕ້ອງໄປບາດດຽວນະ ຄືເຮົາຂຶ້ນຂັ້ນໄດນີ້ແຫຼະ ຄັນຂຶ້ນຂັ້ນທີ່ສຸດທ້າຍເລີຍນີ້ມັນກະທໍລະມານເນາະ. ເຮົາຕ້ອງຄ່ອຍຍ່າງຂຶ້ນເທື່ອລະຂັ້ນ ເທື່ອລະຂັ້ນ ຄ່ອຍໄປ ຄ່ອຍຊົມວິວໄປ. ຄັນເຮົາໄປໃສຄືກັນເນາະ ຂຶ້ນຂັ້ນໄດເຮືອນນີ້ ໃຜຊິຂຶ້ນໃສ່ຂັ້ນສຸດທ້າຍເລີຍນະ ແມ່ນໃຜຊິໂຍງຂຶ້ນຂັ້ນສຸດທ້າຍເລີຍ ເຮົາກໍຕ້ອງຂັ້ນທີໜຶ່ງ ທີສອງໄປ ຄ່ອຍໄປ. ເວລາເຮົາຂຶ້ນໄປ ເຮົາກໍຕ້ອງຊົມວິວໄປນຳ ມີຄວາມສຸກໄປນຳລະຫວ່າງທາງເນາະ. ຖ້າວ່າເຮົາບໍ່ມີຄວາມສຸກລະຫວ່າງທາງ ເຮົາກໍບໍ່ຕ້ອງໄປເນາະ ມັນຊິເຈັບໂຕ. ເຮົາຕ້ອງຄ່ອຍໄປເທື່ອລະຂັ້ນ ເທື່ອລະຂັ້ນ ອັນນັ້ນເນາະ ວິທີໃຊ້ຊີວິດ. ແລະ ບໍ່ມີໃຜເຂົ້າມາ ມັນບໍ່ເຫັນເນາະ ມັນບໍ່ເຫັນ ອັນ ມັນໄລຟ໌ສົດທຳມະດາ ມີຄົນເຫັນຄົນ ແລ້ວມັນເປັນນຳໂທລະສັບບໍ່ເນາະ ມັນບໍ່ເຫັນ ເປັນນຳອັນເຈົ້າຂອງເຟສບຸກຫັ້ນນະ ບໍ່ໂຊໃຫ້ເຮົາເຫັນ ເພາະວ່າເຮົາເປັນໜ້າໃໝ່ເດ້ ເຮົາເປັນໜ້າໃໝ່ ເຮົາມາສ້າງຕົວຕົນໃໝ່ ບໍ່ມີໃຜຈະເຫັນເຮົາ. ຄັນເຮົາບໍ່ທຳບຸນນຳກັນ ເຊັ່ນວ່າຜູ້ໃດເຂົ້າມາແລ້ວກົດແຊໃຫ້ກັນ ການທຳບຸນນີ້ບໍ່ໝາຍຄວາມວ່າຊິທຳຢູ່ແຕ່ວັດເນາະ ທຳບຸນຢູ່ນີ້ກໍແມ່ນຄືກັນ. ຕຸ້ຍ ບໍ່ເຫັນຄົນເຂົ້ານະຕຸ້ຍ ບໍ່ເຫັນຄົນຈັກຄົນເລີຍ. ມັນເປັນນຳໂທລະສັບເອື້ອຍບໍ? ຂອບໃຈເດີຕຸ້ຍ ເຂົ້າມາເບິ່ງນະ. ເອື້ອຍມາແຊຄວາມຮູ້ຊື່ໆດອກ ທີ່ວ່າຕົວເອງຮູ້ມາ ຮັບຮູ້ມາ ແລ້ວກໍມາແຊ. ຖ້າວ່າມັນດີແລ້ວກໍເອົາໄປໃຊ້ ຖ້າວ່າມັນບໍ່ດີແລ້ວກໍບໍ່ໃຊ້ ກໍບໍ່ເປັນຫຍັງ ແລ້ວກໍບໍ່ຕ້ອງເຊື່ອກັນເນາະ. ວັນນີ້ຄູປິງມາແຊໃຫ້ຟັງວ່າ ຖ້າຜູ້ໃດຢາກມາຂາຍອອນລາຍ ຫຼືຜູ້ໃດຢາກມາສ້າງຕົວຕົນເນາະ ບໍ່ໝາຍຄວາມວ່າເຮົາມາມື້ນີ້ແລ້ວກະບໍ່ໄດ້ຂາຍແລ້ວຊິເຊົາເນາະ ເຮົາເຮັດໄປຕະຫຼອດໂລດ ເຮົາເຮັດໄປຕະຫຼອດໂລດ. ຂະໜາດອັນ ຄືຄົນຕຸ້ຍກັບຄົນຈ່ອຍນີ້ຄືກັນເນາະ ຄັນເຮົາຢາກຕຸ້ຍເນາະ ເຮົາກໍຕ້ອງໃຊ້ເວລາເນາະ ເຮົາຈຶ່ງຕຸ້ຍເນາະ ເຮົາຢາກຈ່ອຍເຮົາກໍຕ້ອງໃຊ້ເວລາ ບໍ່ແມ່ນມື້ນີ້ມື້ໜ້າແມ່ນບໍ່? ອັນນີ້ຄືກັນນະ ຂາຍອອນລາຍຄືກັນ ເຮົາກໍຕ້ອງ ຜູ້ໃດຢາກມາຂາຍອອນລາຍ ເພາະວ່າຍຸກນີ້ນີ້ ຄັນບໍ່ຂາຍອອນລາຍນີ້ບໍ່ໄດ້ເດ້ເນາະ ລ້ຽງຕົວເອງບໍ່ກຸ້ມໃດ໋. ອັນຄູປິງຊິມາແຊວ່າ ອັນ ຂຽນໃສ່ຫົວຂໍ້ຫັ້ນວ່າ ສອງສິ່ງທີ່ເຮົາຄວນຝຶກແຕ່ລະວັນນະ ເຮົາຝຶກຫຍັງເນາະ ເຮົາຝຶກຫຍັງ? ຄັນຊັ້ນ ຄັນເຮົາບໍ່ຝຶກໂຕນັ້ນນີ້ ເຮົາກະມາຂາຍອອນລາຍກະຂາຍບໍ່ໄດ້ເນາະ ຫຼືວ່າຊິເຮັດຫຍັງແບບວ່າ ອັນການເງິນການງານເນາະ ຄວາມຮັກຫຍັງ ເຮົາກະບໍ່ຈະບໍ່ປະສົບຜົນສຳເລັດຫັ້ນນະ. ຝຶກໄປນຳກັນ ຄູປິງກະບໍ່ຮູ້ດອກ ອັນຮຽນໄປຮູ້ໄປ ແລ້ວກະມາແຊຕໍ່ກັນເນາະ. ຖ້າວ່າມັນດີ ເຮົາກໍເອົາໄປນຳໃຊ້. ນອກຈາກສອນກະສິກຳແລ້ວ ກໍຢາກສອນຄົນທີ່ວ່າໃຫ້ມີຊີວິດການເປັນຢູ່ທີ່ດີເນາະ ໃຫ້ລ້ຽງຕົວເອງກຸ້ມເນາະນະ ແລ້ວກໍໃຫ້ມີຄວາມສຸກໄປແຕ່ລະວັນ ໃຫ້ຍິ້ມໄດ້ເນາະ. ອັນເຮົາຢາກຍິ້ມໄດ້ນີ້ ອັນແຕ່ລະມື້ນີ້ເຮົາຕ້ອງຕື່ນມາແລ້ວເຮົາກໍຂອບ ໃຫ້ເຮົາມີພະລັງໄປຫາເງິນ ຫຼືວ່າໄປເຮັດວຽກເຮັດການຫຍັງກໍຢ່າ ຕື່ນມາເຮົາຕ້ອງ ອັນ ຂອບໃຈກ່ອນເນາະ ຂອບໃຈຕົວເອງວ່າ ອັນ ຂອບໃຈພໍ່ແມ່ທີ່ໃຫ້ກຳເນີດເຮົາເນາະ ໃຫ້ເຮົາຮູ້ບຸນຄຸນຫັ້ນນະ ຂອບໃຈ ໃຫ້ເຮົາຮູ້ບຸນຄຸນ ແລ້ວເຮົາຈຶ່ງຊິຮູ້ມີແຮງສູ້ຕໍ່ໄປເນາະ. ອັນ ຂອບໃຈພໍ່ແມ່ທີ່ໃຫ້ກຳເນີດເຮົາມາເນາະ ເຮົາຕື່ນເຊົ້າຂຶ້ນມາ ຂອບໃຈທີ່ວ່າເຮົາຍັງຫາຍໃຈຢູ່ແມ່ນບໍ່? ຂອບໃຈທີ່ເຮົາມີເຂົ້າກິນ ຂອບໃຈທີ່ເຮົາມີນ້ຳດື່ມເນາະ ເຮົາຂອບໃຈໝົດທຸກຢ່າງ ແລ້ວເຮັດໃຫ້ເຮົາມີພະລັງຫັ້ນນະ ເຮັດໃຫ້ເຮົາມີສະຕິເນາະ. ອັນໜຶ່ງ ອັນບໍ່ແມ່ນຕື່ນຂຶ້ນມາແລ້ວ ອັນຄິດຫາແຕ່ອັນຮ້າຍໆມາໃສ່ຕົວເອງຫັ້ນນະເນາະ ຄິດແຕ່ອັນວ່າ ເລື່ອງໂສກເສົ້າ ແລ້ວກໍຕື່ນມາບໍ່ຕ້ອງໄປເບິ່ງທີ່ວ່າ ອັນ ເວລາເຮົາເປີດເຟສບຸກເປີດຫຍັງ ເຮົາບໍ່ຕ້ອງໄປເບິ່ງຂ່າວທີ່ລົບໆ ທີ່ວ່າເກີດອຸບັດຕິເຫດບໍ ຫຼືວ່າມັນບໍ່ແມ່ນຂ່າວຂອງເຮົາເນາະ ເຮົາບໍ່ຕ້ອງເບິ່ງ ຊັ້ນເຮົາຈະແບບຈິດຕົກຫັ້ນນະ ຈິດຕົກແລ້ວເຮົາກໍບໍ່ມີແຮງຈະສູ້ ບໍ່ມີແຮງຊິເຮັດຫຍັງ ເຮັດຫຍັງກໍຢ້ານຫັ້ນນະເນາະ. ເຮົາຕ້ອງເສບເອົາແຕ່ຂ່າວດີໆເນາະ ຂ່າວທີ່ໃຫ້ພະລັງເຮົາເນາະ ອັນຂ່າວທີ່ວ່າ ແບບວ່າເຮົາຍິ້ມໄດ້ຫົວໄດ້ຫຍັງຫັ້ນນະ ເຮົາຕ້ອງເສບຂ່າວແບບນັ້ນເນາະ ເຮົາບໍ່ຕ້ອງໄປເສບເອົາຂ່າວທີ່ວ່າ ອັນ ຄົນອົກຫັກບໍເນາະ ຟັງເພງກໍຟັງເພງອົກຫັກ ຄັນໄປຟັງເພງອົກຫັກກໍນ້ຳຕາໄຫຼເນາະ ເຮັດໃຫ້ເຮົາ ອັນ ມີຄວາມທຸກແມ່ນຫວາ ເຮົາບໍ່ຕ້ອງຟັງເພງອົກຫັກນະ ແລ້ວກໍບໍ່ຕ້ອງຟັງເລົ່າເລື່ອງທຸກໆເນາະ ແລ້ວກໍບໍ່ຕ້ອງໄປຢູ່ນຳໝູ່ທີ່ວ່າບໍ່ໃຫ້ກຳລັງໃຈເຮົານະ ໝູ່ທີ່ເວົ້າແບບ ອັນ ລົບໆໃຫ້ເຮົາຫັ້ນນະເນາະ ບໍ່ໃຫ້ກຳລັງໃຈເຮົາກໍບໍ່ຕ້ອງໄປຢູ່ ໝູ່ນີ້ບໍ່ຕ້ອງມີຫຼາຍ ມີໜ້ອຍກໍໄດ້ນະ ແຕ່ວ່າເປັນໝູ່ທີ່ໃຫ້ກຳລັງໃຈເຮົາເນາະ. ເວົ້າຫຼາຍແລ້ວບໍ່ຕ້ອງເວົ້າຫຼາຍເນາະ ຊິເວົ້າອັນກ່ຽວກັບສອງຂໍ້ເລີຍ ແບັດເຕີຣີກໍໝົດ ສາກແບັດບຶດໜຶ່ງກະ ອັນ ຊິເວົ້າກັບສອງຂໍ້ ຄົນມາສອງສາມຄົນກໍເບິ່ງນຳກັນເນາະ ແລ້ວກໍແຊໄປ ອັນ ສາມຄົນກໍຮູ້ສາມຄົນ ເຮົາກໍໄດ້ບຸນສາມຄົນເລີຍເນາະ ແລ້ວກໍປ່ຽນ ກໍສາມຄົນເຮົາປ່ຽນເລີຍເນາະ ແລ້ວເຮົາກໍສ້າງແຮງບັນດານໃຈ ແລ້ວກໍໄປນຳກັນເລີຍເນາະ ວ່າເຮົາຊິເຮັດຫຍັງ. ອັນ ມີສອງອັນນີ້ເຮົາຕ້ອງຝຶກຕົວເອງເນາະ. ໂອ້ຍ ຊິເອື້ອມ ກິນຫໍ່ສົ້ມ. ເຮົາຕ້ອງຝຶກຕົວເອງຫັ້ນນະ ໃຫ້ມີຄວາມຮັບຜິດຊອບເຮົາເອງເນາະ 100% ເນາະ. ເຮົາຕ້ອງມີຄວາມຮັບຜິດຊອບເຮົາເອງ ໝາຍຄວາມວ່າເຮົາບໍ່ຕ້ອງຝາກຊີວິດເຮົາໄວ້ກັບໃຜ ບໍ່ຕ້ອງຝາກຊີວິດເຮົາໄວ້ກັບໃຜ. ເຮົາຢາກກິນຫຍັງເຮົາຫາເອງ ເຮົາຢາກໄດ້ຫຍັງເຮົາຫາເອງ. ເຖິງເຮົາຊິມີຜົວກໍຢ່າ ເຮົາບໍ່ຕ້ອງຝາກວ່າ ອັນ ຕ້ອງມີຜົວຊ່ວຍເຮົາຫັ້ນນະເນາະ. ເຮົາບໍ່ຕ້ອງເອື້ອຍອີງເຂົາ ຢາກໄດ້ຫຍັງເຮົາກໍຊອກເອງເນາະ. ຕົວຢ່າງ ຢາກກິນນ້ຳຈອກໜຶ່ງ ເຮົາກໍມາເຢັນເອົາເອງນະ. ເຮົາຕ້ອງມີຄວາມຮັບຜິດຊອບເຮົາເອງ. ຖ້າວ່າຜູ້ໃດມີຄວາມຮັບຜິດຊອບຕົວເອງຫັ້ນນະ ເຮົາເຮັດຫຍັງມັນກໍຈະປະສົບຜົນສຳເລັດ ແລ້ວເຮົາກໍມີຄວາມສຸກອີກເນາະ. ຕົວຢ່າງເງິນຄືກັນເດ້ ຄັນເຮົາຂໍເງິນຄົນອື່ນມາໃຊ້ຫັ້ນນະ ເປັນແນວໃດ? ເຮົາບໍ່ໄດ້ມີຄວາມສຸກເນາະ ແມ່ນຫວາ? ເຮົາຂໍເງິນຄົນອື່ນມາໃຊ້ນະ ເຮົາບໍ່ມີຄວາມສຸກ ເຮົາຄິດວ່າຢາກຕອບບຸນແທນຄຸນເຂົາເຈົ້າ ແມ່ນບໍ່? ມັນຕິດຢູ່ຫົວເຮົາໄປຕະຫຼອດເລີຍ. ເຮົາເອົາຫຍັງເຂົາມາ ເອົາຂອງຟຣີໆມາ ບໍ່ມີຫຍັງມັນຊິໄປຟຣີເນາະ ມັນບໍ່ມີຫຍັງຟຣີ. ສະນັ້ນແລ້ວເຮົາຕ້ອງມີ ຝຶກໃຫ້ຕົວເອງຫັ້ນ ໜຶ່ງເນາະ ຂໍ້ທີໜຶ່ງຈື່ໄວ້ເນາະ ເຮົາຕ້ອງຝຶກມີຄວາມຮັບຜິດຊອບຕົວເອງເນາະ. ເຮົາເຮັດຫຍັງ ຄືຜູ້ຍິງນີ້ຂັບລົດກໍຂັບໃຫ້ເປັນແມ່ນຫວາ? ຕົວຢ່າງ ອັນ ຢາກໄດ້ຫຍັງເຮົາກໍຊອກຫາກິນເອງເນາະ ຢາກກິນນ້ຳກໍໄປເອງ ກິນເອງ ກິນເຂົ້າກໍກິນເອງ ຫາກິນເອງ. ອັນ ຢາກລ້ຽງລູກກໍຫາເງິນມາລ້ຽງລູກເອງເນາະ. ເຮົາບໍ່ຕ້ອງວ່າອາໄສຜົວ ຫຼືວ່າອາໄສພໍ່ແມ່ ຫຼືວ່າອາໄສ ອັນ ພີ່ນ້ອງຫຍັງຫັ້ນນະເນາະ. ຄັນເຮົາອາໄສນະເຂົາຫັ້ນນະ ເຮົາບໍ່ໄດ້ດັ່ງໃຈ ແລ້ວເຮົາເປັນທຸກແມ່ນຫວາ? ເຮົາເປັນທຸກ ເຮົາຢາກປ່ຽນເຂົາ ແລ້ວເຮົາປ່ຽນບໍ່ໄດ້ ເຮົາກໍເປັນທຸກຄືກັນແມ່ນຫວາ? ສະນັ້ນເຮົາກໍຕ້ອງ ອັນ ຝຶກໃຫ້ຕົວເອງໃຫ້ມີຄວາມຮັບຜິດຊອບຕົວເອງ 100% ເລີຍເນາະ. 100% ເຈັບຂີ້ເຈັບຍ່ຽວກັບຕົວເອງໝົດໄດ໋ເນາະ. ເພາະວ່າເຮົາເກີດມາ ເຮົາກໍເກີດມາຄົນດຽວແມ່ນບໍ່? ເຮົາເກີດມາ ເຮົາກໍເກີດມາຄົນດຽວ ເຮົາໄປ ເຮົາກໍໄປຄົນດຽວ ບໍ່ໄດ້ຫຍັງຈັກຢ່າງເນາະ ບໍ່ໄດ້ຫຍັງຈັກຢ່າງ. ແລະ ບັດນີ້ກ່ອນເຮົາຊິໄປຫັ້ນນະ ເຮົາໄດ້ສ້າງຫຍັງຂຶ້ນມາທີ່ວ່າທີ່ເຮົາຮັກຫັ້ນນະ ເຊັ່ນວ່າລູກເນາະ ພໍ່ແມ່ຫຍັງທີ່ວ່າເຮົາຮູ້ ມີຄວາມຜູກພັນນັ້ນ ຫຼືວ່າເພື່ອນຝູງຫຍັງເນາະ ທີ່ວ່າເຮົາຮັກຫັ້ນນະ ເຮົາກໍຕ້ອງ ກ່ອນເຮົາຊິໄປຊ່ວຍເຂົາເຈົ້າໄດ້ນະ ເຮົາກໍຕ້ອງຊ່ວຍຕົວເອງກ່ອນເນາະ. ຄົນທີ່ເຮົາຮັກ ເຮົາຕ້ອງຊ່ວຍຕົວເອງ ຄືຄູປິ້ງເວົ້າເມື່ອກີ້ແຫຼະ ຕ້ອງຊ່ວຍຕົວເອງ 100% ເນາະ ຕ້ອງຊ່ວຍຕົວເອງ 100% ຕ້ອງຊ່ວຍຕົວເອງ 100% ເຮັດຫຍັງກັບຕົວເອງເນາະ ບໍ່ຕ້ອງຄິດວ່າອາໄສໝູ່ຫັ້ນນະ ໝູ່ເຮັດໃຫ້ເຮົາບໍ່ໄດ້ ແລ້ວເຮົາກໍຄຽດ ຕົວຢ່າງເນາະ. ເວລາເຮົາຄຽດເຮົາກໍເປັນທຸກ. ເວລາໃຫ້ຜົວຄືກັນ ເຮົາຢາກໃຫ້ຜົວເຮັດໃຫ້ ເຮັດວຽກເຮັດຫຍັງຊ່ວຍຫຍັງ ຕົວຢ່າງເນາະ ຄັນຜົວບໍ່ເຮັດໃຫ້ ຜົວບໍ່ຫາເງິນໃຫ້ໄດ້ ເຮົາກໍເປັນທຸກເດ້. ຈັ່ງຊັ້ນນະ ເຮົາຫາເອງ ເຮົາເຮັດເອງ ຖ້າເຮົາຢາກຫາເອງເຮັດເອງໄດ້ເດ້ ເຮົາກໍຕ້ອງຝຶກເນາະ ຝຶກຊອກຝຶກຫາ ແລ້ວກະຝຶກ ກ່ອນຊິມາຫາໄດ້ ເຮົາກໍຕ້ອງຊອກຄົນທີ່ວ່າປະສົບຜົນສຳເລັດເນາະ ເຮົາຊອກເອົາ ເພາະວ່າຄູນີ້ນະ ຄູກ່ອນຊິມາ ຄືຄູປິ້ງນີ້ຊິມາເວົ້າແບບນີ້ໄດ້ ຄູປິ້ງກໍຕ້ອງມີຄູຂອງຄູປິ້ງຄືກັນເນາະ ແມ່ນບໍ່? ຄູຕ້ອງມີຄູຂອງຄູຂອງຄູຄືກັນ ແລ້ວເຮົາກໍຕ້ອງຮຽນເອົາ ຊອກຫາຮ່ຳຮຽນເອົາເນາະ. ຢູ່ດີໆເຮົາຮຽນບໍ່ໄດ້ດອກ ເຮົາຕ້ອງຊອກແຮງບັນດານໃຈເນາະ ຊອກຫາແຮງບັນດານໃຈ ຟັງ ຍາມນີ້ນີ້ຄວາມຮູ້ນີ້ມັນມີຫຼາຍເນາະ ຄວາມຮູ້ນີ້ມັນມີຫຼາຍ ບໍ່ຈຳເປັນຕ້ອງທີ່ວ່າຂຶ້ນຫ້ອງຮຽນກໍສຳຄັນ ຄັນເຮົາບໍ່ຂຶ້ນຫ້ອງຮຽນ ເຮົາກໍຊອກຫາເອົາ ເຮົາມັກຫຍັງ ເຮົາກໍໄປຮຽນເອົາອັນນັ້ນ ແມ່ນວ່າ ເຮົາໄປຮຽນຊ້ຳໆໆໆ ແລະ ສິ່ງທີ່ເຮົາຮຽນນັ້ນນະ ມັນສາມາດມາລ້ຽງເຮົາໄດ້ເນາະ ລ້ຽງເຮົາໄດ້ ແລ້ວກໍຄັນເຮົາລ້ຽງເຮົາໄດ້ ແລ້ວເຮົາກໍສາມາດລ້ຽງລູກເຮົາໄດ້ ລ້ຽງຜົວເຮົາໄດ້ ຫຼືວ່າພໍ່ແມ່ເຮົາໄດ້ເນາະ ເຮົາກໍຄ່ອຍເຮັດໄປ. ແຕ່ຄູປິ້ງນີ້ກໍຍັງພະຍາຍາມເນາະ ພະຍາຍາມ ຄູປິ້ງມາໄລຟ໌ສອນນີ້ກໍບໍ່ໝາຍຄວາມວ່າຄູປິ້ງຊິເຮັດໄດ້ເນາະ ຄູປິ້ງກໍຝຶກຕົວເອງຄືກັນເນາະ ສອນຕົວເອງໄປນຳ ແລ້ວກໍຝຶກຄົນອື່ນໄປນຳເນາະ ໃຫ້ຮູ້ນຳກັນເນາະ ວ່າເຮົາຕ້ອງເຮັດແບບໃດຫັ້ນນະເນາະ. ອັນນັ້ນ ຕົວທີໜຶ່ງ ເຮົາຕ້ອງຝຶກໃຫ້ມີຄວາມຮັບຜິດຊອບຕົວເອງ 100% ເນາະ ເຮົາຈຶ່ງຊິເຮັດໄດ້. ຖ້າເຮົາຝຶກຕົວນີ້ໄດ້ ເຮົາເຮັດຫຍັງເຮົາກໍປະສົບຜົນສຳເລັດ ບໍ່ວ່າແຕ່ຄວາມຮັກນະ ການງານ ການເງິນຫຍັງເນາະ ການໃຊ້ຊີວິດເນາະ ເຮົາຕ້ອງຝຶກຕົວເອງ. ສະບາຍພອນມາລີ ສະບາຍດີທຸມ ສະບາຍທຸກຄົນເດີທີ່ເຂົ້າມາ. ຄູປິ້ງບໍ່ມີຫຍັງມາແຊ ກໍເລີຍເອົາຄວາມຮູ້ເລັກໆນ້ອຍໆມາຝາກເນາະ. ຖ້າວ່າມັນໃຫ້ປະໂຫຍດກໍໃຫ້ພວກນ້ອງ ຫຼືວ່າຄົນໝູ່ເພື່ອນທີ່ເຂົ້າມາເນາະ ແຊຕໍ່ໄປໃຫ້ເຂົາເຈົ້າຮູ້ເນາະ ວ່າເຮົາຕ້ອງມາຝຶກຫຍັງແດ່ເນາະ ເພື່ອໃຫ້ຕົວເອງເກັ່ງຂຶ້ນເນາະ ເພື່ອໃຫ້ຕົວເອງແບບວ່າສະຫຼາດ ມີປັນຍາ ມີຫົວຄິດຂຶ້ນຫັ້ນນະເນາະ. ເຮັດແນວໃດໃຫ້ເຮົາລ້ຽງຕົວເອງໃນຊີວິດປະຈຳວັນໄດ້ຫັ້ນນະ. ຕົວຢ່າງເຮົາມີເງິນ ຕົວຢ່າງເຮົາ ຕອນນີ້ເຮົາມີເງິນໃຊ້ ສົມມຸດວ່າ 5 ລ້ານ ຕົວຢ່າງ 5 ລ້ານ ແຕ່ມີຄົນເອົາເງິນ 5 ລ້ານເຮົາໄປນະ ເຮົາຍັງມີປັນຍາຫາຢູ່ນະ ເຮົາເຮັດແນວໃດເຮົາຊິເປັນຄົນນັ້ນໃຫ້ໄດ້ຫັ້ນນະເນາະ ແມ່ນຫວາ? ໝາຍຄວາມວ່າເຮົາບໍ່ມີເງິນຢູ່ຖົງກະຢ່ານະເນາະ ຄ້າຍໆຄືພະນະເນາະ ເພິ່ນບໍ່ມີເງິນຢູ່ຖົງກະຢ່າ ເພິ່ນເດີນໄປ ເພິ່ນເທດໄປ ເພິ່ນກໍມີຄວາມສຸກແມ່ນຫວາ? ເພິ່ນບໍ່ໄດ້ມີເງິນ ເພິ່ນກໍມີຄວາມສຸກຫັ້ນນະ. ເຮັດໃດເຮົາຊິເປັນຄືເພິ່ນຫັ້ນໄດ້ເນາະ? ເຮົາຕ້ອງມາຝຶກເອົາຄວາມຮູ້ ຫຼືວ່າເອົາປັນຍາເນາະ ແລ້ວກໍຝຶກຮັບຜິດຊອບຕົວເອງ 100% ເນາະ ບໍ່ຕ້ອງຝາກຝັງຊີວິດເຮົາໄວ້ກັບໃຜເນາະ. ມີແຕ່ວ່າຝາກຝັງໄປເອົາຮຽນເອົາຄວາມຮູ້ເອົາໄດ້ເນາະ ແຕ່ວ່າຊິເອົາແບບວ່າເອົາຂອງເຂົາເຈົ້າມາເນາະ ໃຫ້ເຂົາເຈົ້າເຮັດໃຫ້ເຮົາ ຍາມນີ້ນີ້ຫາຍາກ ເຮົາຕ້ອງຫາເອງ. ເປັນຜູ້ຍິງນີ້ແຮ່ງ ເປັນຜູ້ຍິງນີ້ແຮ່ງ ຄັນຢາກໃຫ້ໂຕມີ ໃຫ້ຕົວເອງມີຄ່ານະ ແຮ່ງຄືຄູປິ້ງນີ້ເວົ້ານີ້ແຫຼະເນາະ ຕ້ອງຝຶກຕົວເອງໃຫ້ໄດ້ 100% ເລີຍ ບໍ່ຕ້ອງເອື້ອຍອີງໃຜ. ຢາກກິນນ້ຳກໍຊອກກິນເອງ ຢາກກິນເຂົ້າກໍຊອກກິນເອງ ຢາກໄດ້ຫຍັງກໍໄປຍ່າງໄປເອົາເອງເນາະ. ຝຶກເຮົາເນາະ ຝຶກເຮົາໃຫ້ ເຮົາຝຶກແນວນີ້ໄປຕະຫຼອດ ແລ້ວເຮົາຊິລຶ້ງ ເຮົາຊິລຶ້ງ ແລ້ວເຮົາຊິມີຄວາມເກງໃຈຫັ້ນນະ ມີຄວາມເກງໃຈ ບໍ່ຢາກໃຊ້ໃຜ. ເວລາໃຊ້ໄປ ເຮົາພັດຢາກຕອບແທນບຸນຄຸນເນາະ. ຄືຄູປິ້ງນີ້ໃຊ້ໃຜນີ້ຕ້ອງໃຫ້ເຂົາເຈົ້າຫັ້ນນະ ແບບວ່າເປັນຄົນມັກເກງໃຈເນາະ ເປັນຄົນມັກເກງໃຈ ແລ້ວກະບໍ່ກ້າເອົາຂອງໃຜເນາະ. ຖ້າວ່າຕົວເອງເປັນຄົນທີ່ວ່າມັກຫາໃຊ້ຂອງຕົວເອງ ແລ້ວເຮົາຮູ້ເນາະ ເຮົາຮູ້ຄຸນປະໂຫຍດຂອງມັນນະເນາະ. ເອົາ ຄືຜູ້ໃດຫາເງິນໄດ້ດ້ວຍຕົວເອງນີ້ເນາະ ມີຄວາມສຸກໄດ້ແມ່ນຫວາ? ມີຄວາມສຸກ ແລ້ວກະພູມໃຈແມ່ນຫວາ? ຖ້າເຮົາເອົາຂອງຄົນອື່ນມານີ້ ມັນກະບໍ່ພູມໃຈປານໃດເນາະ. ມີແນວຄຶດ ມັນຢູ່ໃນໃຈເຮົາຫັ້ນແຫຼະເນາະ. ຄົນບໍ່ຮູ້ຄຶດກະຊິບໍ່ແມ່ນຄົນແຫຼະເນາະ. ອັນນັ້ນຂໍ້ທີໜຶ່ງ ເວົ້າສອງຂໍ້ນີ້ແລ້ວກະຊິໜີໄດ້ເນາະ. ຂໍ້ທີສອງ ມັນຝຶກຕົວເອງຫັ້ນນະ ໃຫ້ຄວາມສຳຄັນຕົວເອງເນາະ, ໃຫ້ຄວາມສຳຄັນຂອງຕົວເອງ ຢ່າງໜ້ອຍ 5 ນາທີເນາະ, ຢ່າງໜ້ອຍ 5 ນາທີ ແຕ່ລະມື້ຫັ້ນນະ ເຮົາຝຶກຕົວເອງຢ່າງໜ້ອຍ 5 ນາທີ. ເຊັ່ນວ່າ ເຮົາໝັ່ນອອກກຳລັງກາຍ 5 ນາທີເນາະ, 5 ນາທີກໍໄດ້ ບໍ່ຕ້ອງເອົາຫຼາຍ ເອົາ 5 ນາທີອອກກຳລັງກາຍເນາະ, ເພາະວ່າເຮົາຕ້ອງຮັກຕົວເອງເດ້. ສຸຂະພາບຊິແຂງແຮງ ເຮົາຕ້ອງອອກກຳລັງກາຍເນາະ, ອອກກຳລັງກາຍຈັກ 5 ນາທີກໍໄດ້. ຫຼັງຈາກນັ້ນຕ້ອງແບ່ງເວລາສຳຄັນໃຫ້ຕົວເອງນະ, ຫຼືວ່າອອກກຳລັງກາຍ 5 ນາທີ ແລ້ວກໍມາອ່ານປຶ້ມເນາະ, ເປີດປຶ້ມນີ້ ຄູປິ້ງກໍອ່ານປຶ້ມຄືກັນເນາະນີ້. ປຶ້ມນີ້ສຳຄັນເນາະ, ເຮົາອ່ານໜ້າໜຶ່ງ ເຮົາໄດ້ຄວາມຮູ້ໜ້າໜຶ່ງເລີຍໃດ໋. ລອງ ຖ້າບໍ່ເຊື່ອລອງໄປອ່ານເບິ່ງໂລດເນາະ, ໄປຊອກປຶ້ມດີໆ ແລ້ວເອົາມາອ່ານ, ອ່ານໜ້າໜຶ່ງກໍໄດ້ຄວາມຮູ້ໜ້າໜຶ່ງ 5 ນາທີເນາະ, ເຮົາກໍໄດ້ຄວາມຮູ້. ເວລາເຮົາໄດ້ອ່ານໄປເນາະ ເຮົາກໍມີຈິນຕະນາການ ຄິດໄປວ່າເຮົາຊິເຮັດຫຍັງ. ຖ້າວ່າເຮົາບໍ່ອ່ານ ເຮົາບໍ່ຟັງເນາະ, ເຮົາບໍ່ອ່ານ ເຮົາບໍ່ຟັງເນາະ ຫຼືວ່າເຮົາບໍ່ຄົ້ນຫານະ ເຮົາຈະບໍ່ຮູ້ວ່າ ແຕ່ລະມື້ນະ ເຮົາເກີດມາເຮົາຊິເຮັດຫຍັງ, ເຮົາຊິເຮັດຫຍັງ, ເລີ່ມຈາກຈຸດໃດຫາຈຸດໃດ ເຮົາຈະບໍ່ຮູ້ເນາະ, ເຮົາຈະບໍ່ຮູ້. ເພາະວ່າຄັນຊັ້ນເພິ່ນກໍຊິເວົ້າວ່າເນາະ ຮຽນແລ້ວຮຽນອີກ ຮຽນເລື້ອຍໆໄປ. ຮຽນນີ້ບໍ່ໝາຍຄວາມວ່າເຮົາຮຽນຮອດຈົບ ມ.7 ແລ້ວກໍເຊົາຮຽນ ຫຼືວ່າຈົບວິຊາຊີບ ຫຼືວ່າກໍເຊົາຮຽນຫັ້ນນະ. ຄັນຜູ້ໃດຮຽນສ່ຳຫັ້ນຫັ້ນນະ ກໍຮູ້ສ່ຳຫັ້ນ ຄືເປີດປຶ້ມໜ້າດຽວເນາະ, ອ່ານໄປໜ້າດຽວ ເຮົາກໍໄດ້ແຕ່ໜ້າດຽວເນາະ. ຄັນເຮົາຢາກຮູ້ຫຼາຍໜ້າ ເຮົາຢາກຮູ້ຫຼາຍໜ້າ ເຮົາກໍຕ້ອງເປີດຫຼາຍໆໜ້າ ອ່ານຫຼາຍໆໜ້າ. ຄັນຊັ້ນແລ້ວ ການຮຽນຮູ້ນີ້ບໍ່ແມ່ນວ່າຮຽນຮອດຈົບວິຊາຊີບແລ້ວເນາະ ໄປຊອກເຮັດວຽກ ບໍ່ຮຽນແລ້ວ ເພາະວ່າເຮົາຈົບແລ້ວ ເອົາໃບປະກາດມາແລ້ວກໍແລ້ວຫັ້ນນະ, ບໍ່ໝາຍຄວາມວ່າແນວນັ້ນເນາະ. ເພາະວ່າໂລກເຮົານີ້ປ່ຽນໄປຕະຫຼອດ, ການຄ້າຂາຍກໍປ່ຽນໄປຕະຫຼອດເນາະ, ການດຳລົງຊີວິດກໍປ່ຽນໄປຕະຫຼອດ. ເຫັນບໍ່ ທຸກມື້ນີ້ທຸກຄົນກໍໜ້າຊິຮູ້ແລ້ວເນາະ, ທຸກຄົນກໍໜ້າຊິຮູ້ແລ້ວ. ການຮຽນຄືກັນນະ, ບໍ່ໝາຍຄວາມວ່າແຕ່ຮຽນແຕ່ຂຶ້ນຫ້ອງຢ່າງດຽວເດ້. ຄູປິ້ງກໍເອົາມາແຊຄວາມຮູ້ແນວນີ້, ອັນນີ້ກໍແມ່ນການຮຽນຄືກັນເນາະ. ຖ້າຜູ້ໃດຢາກໄດ້ຄວາມຮູ້ເນາະ ອັນດີໆ ແມ່ນເຮົາກໍຊອກເອົາຄົນທີ່ເຂົາເຈົ້າໃຫ້ຄວາມຮູ້ດີໆກັບເຮົາເນາະ, ຫຼືວ່າເວລາເຂົາໃຫ້ເຮົານະ ຖ້າວ່າມັນບໍ່ເປັນຕາ ເຮົາກໍບໍ່ເອົາເນາະ. ເຮົາຮຽນບໍ່ໝາຍຄວາມວ່າເຮົາຊິເອົາໝົດທຸກຢ່າງຂອງເຂົາເຈົ້າເນາະ, ເຮົາກໍຕ້ອງເອົາຈຸດດີຂອງເຂົາເນາະ ແລ້ວກໍເອົາຈຸດບໍ່ດີຂອງເຂົາ ເພື່ອມາເປັນບົດຮຽນໃຫ້ເຮົາເນາະ, ກໍເອົາຈຸດດີຂອງເຂົາຫັ້ນມາພັດທະນາເຮົາ, ຕົວໃດບໍ່ດີເຮົາກໍບໍ່ເອົາເນາະ. ທັງດີ ຈຸດດີແລ້ວກໍຈຸດບໍ່ດີ ມັນເປັນບົດຮຽນໃຫ້ເຮົາທຸກຢ່າງເນາະ, ເຮົາກໍໄປຮຽນເອົາ ໄປສຶກສາເອົານຳເຂົາເຈົ້າເນາະ. ອັນນີ້ບໍ່ມີແຕ່ຄູປິ້ງມາເວົ້າເນາະ, ຄົນອື່ນກໍເວົ້າຄືກັນເນາະ. ອັນໜຶ່ງເຮົາກໍຝຶກໃຫ້ຕົວເອງ 5 ນາທີ, ໜຶ່ງກໍອອກກຳລັງກາຍ ຢ່າງໜ້ອຍ 5 ນາທີໃຫ້ຕົວເອງເນາະ. ແລ້ວກໍຕົວທີສອງກໍຝຶກວ່າ ເຮົາຫັ້ນນະເນາະ ເກີດມານີ້ບໍ່ແມ່ນວ່າເກີດມາແລ້ວມີແຕ່ຕື່ນມາແລ້ວກໍ ທຸກມື້ນີ້ທຸກຄົນນີ້ຕື່ນ ໂທລະສັບ ທຸກຄົນນີ້ຕື່ນມາແລ້ວວ່າ ຕື່ນມາແລ້ວກໍລ້າງໜ້າລ້າງຕາ ກິນເຂົ້າ ໄປການເນາະ ໄປການ ຫຼືວ່າໄປເຮັດວຽກຫຍັງ ແລ້ວກໍກັບມາເຮືອນ. ຄວາມຮູ້ສຶກເຮົານະ ຮູ້ແຕ່ເທົ່ານັ້ນແມ່ນບໍ່? ຄວາມຮູ້ສຶກເຮົາຮູ້ແຕ່ເທົ່ານັ້ນ. ແຕ່ຄວາມຈິງແລ້ວນີ້ມັນບໍ່ແມ່ນແຕ່ເທົ່ານັ້ນເດ້ເນາະ, ເຮົາຕ້ອງຮູ້ແບບວ່າ ເຮົາຕື່ນມາ ເຮົາຕ້ອງແບບຝຶກຕົວເອງໃຫ້ມີສະມາທິເນາະ, ສະມາທິວ່າເຮົານີ້ນອກຈາກອອກກຳລັງກາຍໃຫ້ແຂງແຮງແລ້ວເນາະ, ເຮົາຍັງມີລົມຫາຍໃຈອີກແມ່ນບໍ່? ສົມມຸດວ່າເຮົາໄປຊອກ ແຕ່ລະມື້ເຮົາໄປຊອກຫາກິນນະ ມາລ້ຽງເຮົາຫັ້ນນະເນາະ, ແມ່ນໃຫ້ເຮົາແຂງແຮງ ໃຫ້ເຮົາມີແຮງໄປຕໍ່. ແຕ່ວ່າຖ້າວ່າເຮົາຫັ້ນນະ ຢຸດຫາຍໃຈນະ ມັນເປັນແນວໃດ? ຄັນເຮົາຢຸດຫາຍໃຈ 5 ນາທີນະ ເຮົາຕາຍເດ້ເນາະ. ສະນັ້ນເຮົາກໍຕ້ອງຢູ່ກັບຕົວເອງເນາະ, ມີການນັ່ງສະມາທິເນາະ, ຢູ່ກັບຕົວເອງງຽບໆ ແລ້ວກໍຝຶກນັ່ງສະມາທິນີ້ ບໍ່ໝາຍຄວາມວ່າເຮົານັ່ງແບບພະເພິ່ນກໍໄດ້ເນາະ, ເຮົາຢູ່ແບບນີ້ກໍໄດ້ ຄືຄູປິ້ງຢູ່ແບບນີ້ກໍໄດ້. ເຮົາຢຸດເຮັດວຽກ ແລ້ວເຮົາຢຸດຄິດ ແລ້ວເຮົາກໍຝຶກຫາຍໃຈເນາະ, ເຝົ້າລົມຫາຍໃຈຂອງເຮົານະ, ຫາຍໃຈເຂົ້າອອກ ຫາຍໃຈເຂົ້າຫັ້ນນະ. ທົດລອງເບິ່ງເນາະ, ທົດລອງເບິ່ງວ່າເຮົາຕ້ອງບໍ່ຄິດຫຍັງ, ເຮົາຢູ່ຊື່ໆ ແລ້ວເຮົາກໍຫາຍໃຈເຂົ້າຫາຍໃຈອອກເນາະ, ເຮົາຈະຮູ້ວ່າເຮົາແມ່ນໃຜແມ່ນຫຍັງນະ. ພາກັນເຮັດລອງເບິ່ງເນາະ. ເຮົາຕ້ອງຝຶກຫາຍໃຈເຂົ້າຫາຍໃຈອອກເນາະ, ຫາຍໃຈເຂົ້າຫາຍໃຈອອກ. ເພາະວ່າເຮົາຫາຍໃຈເຂົ້າຫາຍໃຈອອກນີ້ກະ ຖ້າວ່າເຮົາຢຸດຫາຍໃຈນີ້ ມັນແພງກວ່າທີ່ວ່າເຮົາໄປຊອກຫາອາຫານມາກິນເນາະ. ເຮົາລືມວ່າເຮົານີ້ມີລົມຫາຍໃຈຫັ້ນນະ. ເຮົາຕ້ອງຝຶກຫາຍໃຈເຂົ້າຫາຍໃຈອອກຢ່າງໜ້ອຍ 5 ນາທີເນາະ, ແມ່ນວ່າຢ່າງໜ້ອຍ 5 ນາທີ. ອັນນີ້ກໍເປັນອາຫານເຮົາຄືກັນ. ຖ້າເຮົາຢຸດຫາຍໃຈນີ້ຕາຍໄວກວ່າຢຸດກິນນ້ຳກິນເຂົ້າເນາະ. ກິນນ້ຳນີ້ຍັງບາງເທື່ອກໍ 3-4 ມື້ຍັງບໍ່ຕາຍ, ກິນເຂົ້ານີ້ບາງເທື່ອກໍເປັນເດືອນກໍບໍ່ຕາຍເນາະ. ແຕ່ວ່າຢຸດຫາຍໃຈນີ້ຈັກນາທີແລ້ວເຮົາຕາຍເລີຍເນາະ. ແຕ່ວ່າເຮົາຫັ້ນບໍ່ເຝົ້າ, ບາງຄົນກໍບໍ່ເຝົ້າລົມຫາຍໃຈຕົວເອງ, ແລ້ວບາງຄົນກໍຫຼົງໄຫຼໄປນຳຄວາມຮັກ, ບາງຄົນກໍຫຼົງໄຫຼໄປນຳເງິນຄຳ, ບາງຄົນກໍຫຼົງໄຫຼໄປນຳວັດຖຸສິ່ງຂອງ, ເຮົາກໍລືມເນາະ, ລືມວ່າຕົວເອງມີລົມຫາຍໃຈ. ເຮົາຕ້ອງມາຝຶກລົມຫາຍໃຈເຮົາອີກ. ຖ້າເຮົາຮູ້ສຶກວ່າເຮົາຫາຍໃຈເຂົ້າຫາຍໃຈອອກຫຍັງເນາະ, ເຮົາກໍເປັນອັນແບບວ່າ ໂລບມາກໂລພານ້ອຍລົງຫັ້ນນະເນາະ. ທຸກຄົນນີ້ຫາໄດ້, ແຕ່ວ່າຫາໃຫ້ມັນມີຄວາມສຸກແມ່ນວ່າ, ຫາໃຫ້ມັນມີຄວາມສຸກ, ໃຫ້ມັນກຸ້ມຕົວເອງເນາະ, ໃຫ້ ຫ້ກຸ້ມຕົວເອງ, ຫາໄປລະຫວ່າງທາງໃຫ້ມີຄວາມສຸກ, ບໍ່ແມ່ນເຮັດໃຫ້ຄວາມທຸກໃຫ້ຕົວເອງ. ແລ້ວກໍຢ່າລືມໂຕທີສອງເນາະ, ມັນມີຝຶກອອກກຳລັງກາຍ, ຝຶກຫາຍໃຈໃຫ້ຕົວເອງເນາະ, ແລ້ວກໍຝຶກອັນທີສາມ ມັນຝຶກໃຫ້ສາມຂໍ້ນີ້ຢູ່ຂໍ້ຝຶກໃຫ້ເອົາເວລາໃຫ້ຕົວເອງຫັ້ນ 5 ນາທີເນາະ, ມັນມີຝຶກອອກກຳລັງກາຍເນາະ, ຝຶກຫາຍໃຈ ແລ້ວກໍຝຶກໃຫ້ອາຫານມັນສະໝອງເຮົາເນາະ, ອາຫານແນວຄວາມຄິດເຮົາຫັ້ນນະ. ອາຫານໃນຄວາມຄິດເຮົານີ້ກໍສຳຄັນເນາະ, ເຮົາຕ້ອງໄປຊອກຮູ້ຮ່ຳຮຽນເອົາ ຢ່າງນ້ອຍ 5 ນາທີແຕ່ລະມື້ ເຮົາໄປຄົ້ນຫາແນວເຮົາມັກຫັ້ນເນາະ, ເຮົາໄປຄົ້ນຫາມັນ. ຄັນເຮົາຢາກໄດ້ຫຍັງ ເຮົາໄປຄົ້ນຫາອັນນັ້ນ ມັນກໍໄດ້ອັນນັ້ນເນາະ, ຖ້າວ່າເຮົາບໍ່ຢາກໄດ້ ເຮົາໄປຄົ້ນຫາມັນກໍບໍ່ເຫັນເນາະ ແມ່ນຫວາ? ແລະບາງຄົນຫັ້ນນະ ບໍ່ຢາກໄດ້ ແຕ່ໝູ່ເອົາມາຈັບໃຫ້ເນາະ. ຄູປິ້ງມີຄວາມຮູ້ສຶກແນວນີ້ນີ້ ເພາະວ່າຢູ່ນຳນັກຮຽນຫຼາຍເນາະ, ຢູ່ນຳນັກຮຽນຫຼາຍ. ເວລານັກຮຽນເຂົາເຈົ້າມາຮຽນແບບບໍ່ມັກຫັ້ນນະ ມັນຄ້າຍໆແບບນີ້. ເວລາເຂົາເຈົ້າມາຮຽນແບບບໍ່ມັກຫັ້ນນະ ເວລາເຮົາເອົາຄວາມຮູ້ໃຫ້ເຂົາ ເຂົາຈະບໍ່ສົນໃຈນະ, ເຂົາຍັງນັ່ງເສີຍ ຫຼືວ່າຫຼິ້ນໂທລະສັບ ເວົ້າກໍບໍ່ຟັງເນາະ. ເຮົາເວົ້າປານໃດກໍບໍ່ຢາກຟັງ, ບາງຄົນກໍນອນ. ອັນນັ້ນແມ່ນໝາຍຄວາມວ່າ ຄວາມຮູ້ທີ່ເຂົາເຈົ້າບໍ່ມັກເນາະ, ເຂົາມາແບບບໍ່ຮູ້ຕົວ, ເຂົາມາແບບໄຮ້ວິນຍານເນາະ, ມານັ່ງຢູ່ຊື່ໆເນາະ. ບໍ່ຮູ້ວ່າເຮົາມັກຫຍັງແມ່ນຫວາ, ບໍ່ຮູ້ວ່າມາຍັກມັກຫຍັງ, ມານັ່ງຢູ່ຊື່ໆແບບໄຮ້ວິນຍານ, ມາຟັງເອົາຊື່ໆແລ້ວກໍເມືອ, ບາງເທື່ອກໍລືມ, ບໍ່ຮູ້ວ່າແມ່ນຫຍັງຊ້ຳເນາະ. ອັນນັ້ນຄູປິ້ງມີຄວາມຮູ້ສຶກ ເພາະວ່າຢູ່ນຳນັກຮຽນຫຼາຍ, ຢູ່ນຳນັກຮຽນ ສອນນັກຮຽນຮູ້. ອັນນັ້ນລະຄູປິ້ງມາຝາກວ່າ ຖ້າວ່າເຮົາຍັງບໍ່ຮູ້ຕົວໂຕນັ້ນນະ, ເຮົາຕ້ອງໄປຝຶກ ຄືຄູປິ້ງວ່າ ຕ້ອງຝຶກຫາຍໃຈ, ຝຶກອ່ານໜັງສື, ຝຶກໃຫ້ອາຫານສະໝອງ, ຊອກແຫຼ່ງຕ່າງໆທີ່ຕົວເອງມັກໄປຄົ້ນເອົາເນາະ. ເວລາເຮົາໄປຝຶກໂຕນັ້ນນະ ເຮົາຈະມີແນວຄວາມຄິດຕໍ່ຍອດໃຫ້ເຮົາເນາະ. ເພາະວ່າຍຸກນີ້ແມ່ນເປັນຍຸກຫຍັງ? ຍຸກປັນຍາປະດິດເນາະ, ຍຸກປັນຍາປະດິດ. ຖ້າວ່າເຮົາປະດິດຄືເຂົາເຈົ້ານະ, ສົມມຸດວ່າເຂົາຜະລິດເມົາໂຕນີ້ເນາະ, ຜະລິດເມົາໂຕນີ້ມາແລ້ວ, ຖ້າເຮົາໄປເຮັດເມົານີ້ອີກຫັ້ນນະ, ເຮົາກໍຈະບໍ່ໄດ້ຂາຍແມ່ນຫວາ? ເຮົາກໍຈະບໍ່ໄດ້ຂາຍ. ສະນັ້ນເຮົາຕ້ອງໄປຜະລິດຕ່າງຈາກນີ້. ຖ້າວ່າເຮົາຢາກເຮັດຕ່າງຈາກນີ້ເດ້ ເຮົາຊິເຮັດໃດ? ເຮົາກໍຕ້ອງໄປຊອກຫາແນວຄວາມຄິດແມ່ນຫວາ? ຊອກຫາແນວຄວາມຄິດທີ່ວ່າຢູ່ປຶ້ມ ຢູ່ຕຳລາ ຄົນທີ່ເຂົາເຈົ້າເກັ່ງໆເວົ້າອອກມາ, ຄົນທີ່ປະສົບຜົນສຳເລັດເວົ້າອອກມາ, ເຮົາຕ້ອງໄປຊອກຫາຂໍ້ມູນໂຕນັ້ນ, ເຮົາມາອ່ານ, ເຮົາເອົາມາຟັງ ແລ້ວເຮົາມາຝຶກຕົວເອງເນາະ. ແລະອັນນັ້ນເຮົາກໍຈະກາຍເປັນຄົນທີ່ວ່າປະສົບຜົນສຳເລັດເນາະ ທີ່ເຮົາຕ້ອງການ ແລະເຮົາມັກຫຍັງເຮົາກໍຝຶກໂຕນັ້ນ. ຄືຄູປິ້ງໄດ້ຝຶກ, ຄູປິ້ງນີ້ຢາກເປັນຄົນທີ່ວ່າ ຕອນນີ້ຄູປິ້ງຝຶກຢາກເປັນຄົນທີ່ວ່າໃຫ້ຄວາມຮູ້ທາງອອນລາຍນີ້ແຫຼະເນາະ. ຢູ່ອອນລາຍນີ້ເນາະ, ຖ້າວ່າເຮົາ ທຸກອັນທີ່ວ່າຄູປິ້ງຂຶ້ນຫ້ອງຫັ້ນນະ, ຄູປິ້ງຂຶ້ນຫ້ອງນີ້ຕ້ອງຖ້າເປັນຊົ່ວໂມງແມ່ນຫວາ? ຖ້າເປັນຊົ່ວໂມງ, ທິດໜຶ່ງບາງເທື່ອໄດ້ຂຶ້ນເທື່ອໜຶ່ງສອງເທື່ອ ຫຼືວ່າ 2 ຊົ່ວໂມງ 3 ຊົ່ວໂມງ, ຄູປິ້ງບໍ່ມີໂອກາດທີ່ຊິມາເວົ້າແບບນີ້ນະ. ທີ່ຄວາມຮູ້ທີ່ວ່າຄູປິ້ງໄດ້ມາເນາະ, ໄດ້ມາແລ້ວກະສາມາດຕໍ່ຍອດໃຫ້ຄົນອື່ນໄດ້, ແຕ່ວ່າບໍ່ສາມາດວ່າຊິໄປສອນຢູ່ໃສນະ. ຄູປິ້ງກໍເລີຍເອົາຊ່ອງອອນລາຍນີ້ມາຝາກເອົາຄວາມຮູ້. ຖ້າວ່າມັນດີເນາະ, ຄູປິ້ງນີ້ເວົ້າໄປນີ້ເຫັນວ່າເປັນປະໂຫຍດ ກະທຸກຄົນກໍເອົາໄປໃຊ້ໄດ້ເນາະ, ເອົາໄປໃຊ້ໄດ້. ຖ້າວ່າບໍ່ເຫັນປະໂຫຍດ, ບໍ່ມີປະໂຫຍດ ແລ້ວກໍບໍ່ຕ້ອງເອົາໄປໃຊ້ເນາະ. ແລະຢ່າລືມກົດໄລກົດແຊໃຫ້ຄູປິ້ງແດ່ເດີ, ຖ້າວ່າໄດ້ຄວາມຮູ້ດີໆນະ, ຄູປິ້ງຊິມາຝາກໃໝ່. ຂອບໃຈໝົດທຸກຄົນເດີ. ມື້ນີ້ຂໍໃຫ້ທຸກຄົນໂຊກໝານລ່ຳລວຍ, ແລ້ວກໍຢ່າລືມຂອບໃຈຕົວເອງເນາະ ທີ່ວ່າຍັງມີຊີວິດຢູ່, ຍັງມີແຮງຫາເງິນເນາະ, ຍັງມີແຮງຫາເງິນ, ຍັງມີແຮງຍິ້ມເນາະ, ຍັງມີແຮງຍິ້ມ ຫຼືວ່າຍັງມີແຮງສູ້ຕໍ່ໃນທຸກໆວັນ. ສະນັ້ນ ຄູປິ້ງມາຝາກໄວ້ສ່ຳນີ້ເນາະ ວ່າເຮົາຕ້ອງມີຄວາມຮັບຜິດຊອບຕົວເອງ 100% ແລ້ວບໍ່ຕ້ອງໄປໂທດໃຜເນາະ, ບໍ່ຕ້ອງໄປໂທດໃຜ, ບໍ່ຕ້ອງໄປໂທດຜົວ, ບໍ່ຕ້ອງໄປໂທດພີ່ໂທດນ້ອງ, ໂທດອ້າຍໂທດເອື້ອຍ, ໂທດພໍ່ແມ່ເນາະ ວ່າເຮົາບໍ່ມີນີ້ຍ້ອນເພິ່ນເນາະ. ອັນເຮົາບໍ່ມີຍ້ອນເຮົາເອງຫັ້ນແຫຼະເນາະ. ເຮົາຕ້ອງຝຶກຕົວເອງເນາະ, ເຮົາຝຶກຕົວເອງວ່າເຮົາເກີດມານີ້ເພື່ອໃຊ້ຊີວິດເຮົາເນາະ, ເພື່ອໃຊ້ຊີວິດຂອງເຮົາໃຫ້ມີຄວາມສຸກ, ເພື່ອເຮົາຫາປະສົບການໃໝ່ໆ, ຫາສິ່ງທີ່ທ້າທາຍໃຫ້ຕົວເອງແມ່ນຫວາ? ເຮົາຫາສິ່ງທີ່ທ້າທາຍໃຫ້ຕົວເອງ, ໃຫ້ຕົວເອງໄດ້ພົບ ອັນໂຕທ້າທາຍນະ ມັນຈະພົບແຕ່ສິ່ງໃໝ່ໆເນາະ. ຄູປິ້ງຝາກເທົ່ານີ້ເດີ. ແລະຄູປິ້ງຊິກັບໄປເຮັດວຽກກ່ອນເນາະ, ມື້ໜ້າຊິມາຫາໃໝ່ເນາະ. ຖ້າວ່ານັ້ນແລ້ວກໍກົດແຊກົດໄລໄປເດີ. ບາຍບາຍ, ຂອບໃຈຫຼາຍໆທີ່ມາຊົມເນາະ, ມາຟັງຄລິບນຳ.